ມອບໃຫ້ອັນ ໄປເຮັດຫຍັງບໍ? ຊື້ທີວີເດ້. ເອົາເນາະ ຈຳນວນ 4 ລ້ານເທົ່າໃດເກາະ? 4 ລ້ານ 2 ແສນ. 4 ລ້ານ 3 ແສນ. 4 ລ້ານ 3 ແສນເນາະ. ອັນນີ້ຖືວ່າຖືກຢູ່ 200 ກວ່າຫຼຽນພີ່ນ້ອງເນາະ. ຖືວ່າທາງແມ່ນາງເຮົາໄດ້ມອບ ແລ້ວກໍຊິໄດ້ພາກັນເຮັດ ເອົາໂທລະທັດໃຫຍ່ເນາະ. ເບິ່ງໃຫຍ່ໆງາມໆເລີຍເນາະ. ເອົາອັນໃຫຍ່ເບິ່ງນຳກັນເນາະ. ເນາະ. ອັນໃດເບິ່ງນຳກັນເບິດ ເນາະ ເບິ່ງນຳກັນເບິດທຸກຄົນເນາະ. ພີ່ນ້ອງເອີຍ ຂອບໃຈເດີແມ່ເນາະ ແລ້ວກໍຂອບໃຈນຳພໍ່ທີ່ເປັນສະພານບຸນໃຫ້ເນາະ. ເປັນດາວຜູ້ລົງ ເຊີນເດີ. ໂອ້ ໂທ້ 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 ພີ່ນ້ອງກອງຂວາງ. ໂອ້ ຂຶ້ນຮອດນ້ອງນີ້ ມື້ແລງເພິ່ນມາແລ້ວ ມື້ແລງເພິ່ນມາ. ຂຶ້ນນັ່ງເລີຍ. ສະບາຍດີ ສະບາຍ. ປາດໂທ້ ພີ່ນ້ອງ ໂອ້ຍ ນີ້ມັນໜັກຈະນອນຫ້ອງນີ້. ໂດຍ ໂອ້ ຫໍບັກໃຫຍ່ໆ ປາດ ເຢັນຈິດເລີຍພີ່ນ້ອງເອີຍ. ພຸ້ນ ທໍ່ແຮງບຸນມີ ເອົາປ່ອຍເລີຍ ບຸນມີ ທໍ່ແຮງເລີຍພຸ້ນນະ. ເອີຍ ນ້ຳ ຫ້ອງນ້ຳ. ນີ້ ອັນນີ້ເປັນຫ້ອງນ້ຳເຮົາ. ປາດໂທ້ ເພິ່ນມີ ອັນນີ້ເປັນຫ້ອງອາບ. ໂອ້ ຄັກເດ້. ຫ້ອງສາວຕິກອັນນີ້ນະ. ນີ້ ນອນນີ້ ໄດ້ ວ້າວ ໃຫຍ່ຄືກັນນີ້. ນີ້ຫ້ອງນ້ຳແລ້ວ ນ້ອງເຂົ້າຫັ້ນເດີ ເຂົ້າຫັ້ນ. ເຢັນບໍ່ ອ້າຍບຸນຫຼອດ? ຮະ ເຢັນບໍ່? ຂອບໃຈ ຂອບໃຈພໍ່ໃຫຍ່ເດີ ຂອບໃຈເດີ. ນີ້ ພີ່ນ້ອງເອີຍ ເອົາ ໄປຂອບອັນໃສ່ ແມ່ໃຫຍ່ເພິ່ນໄປໃສລະ? ນີ້ແມ່ ແມ່ ມາເດີ ເພິ່ນຊິຂອບໃຈ. ເອົາ ຂອບໃຈແມ່ໃຫຍ່ເດີ. ນີ້ ຂອບໃຈແມ່ໃຫຍ່ເດີ. ລຸກ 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 ຢ່າ ລຸກ ຢ່າ. ເອົາ ຂອບໃຈ ຂອບໃຈແມ່ໃຫຍ່ເດີ. ໄປ ບຸນຫຼອດ ຢ່າ ລຸກ ບຸນຫຼອດ ຢ່າ ບຸນຫຼອດ. ຮະ ຂອບໃຈເດີ ຂອບໃຈ ຂອບໃຈ ມາໃໝ່ເດີ ມື້ໜ້າເດີ. ໂດຍ ໂດຍເນາະ. ນີ້ເດີ ຫ້ອງນ້ຳຫ້ອງນີ້ເດີ. ເພາະກໍຕິດຂ້າງກັນນີ້ແຫຼະເນາະ. ໂອ້ ຂອບອົກຂອບໃຈທາງນຳພໍ່ນຳແມ່ເນາະ ທີ່ວ່າ ໂດຍ ຈັດການທຸກຢ່າງໃຫ້ພວກລູກພວກເຕົ້າໄດ້ພັກຜ່ອນກັນມື້ນີ້. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ຕໍ່ຈາກຄລິບ EP ທີ່ແລ້ວ ພີ່ນ້ອງເອີຍ ທີ່ວ່າພວກເຮົາໄດ້ໄປຂຸດແຂ້ວເນາະ ຂຸດແຂ້ວໃຫ້ສາວຕິກເນາະ ແລ້ວບ່າວບຸນນຳກໍຂຸດຫີນປູນແດ່ ພີ່ນ້ອງເອີຍ. ສ່ວນສາວນົກນັ້ນ ໂອ້ ໝໍ້ໄປເບິ່ງວ່າບໍ່ມີ ພີ່ນ້ອງເອີຍເນາະ ຜ່ານ ຫຼືວ່າບໍ່ມີຫີນປູນຈັກໜ້ອຍເລີຍ ພີ່ນ້ອງເອີຍ. ເປັນແຂ້ວທີ່ວ່າສະອາດທີ່ສຸດເລີຍເນາະ ກໍມີແຕ່ບ່າວບຸນນຳບໍ່ຜ່ານ ພີ່ນ້ອງເອີຍ ໄດ້ຂຸດ ແຕ່ໜັກທີ່ສຸດຄືສາວຕິກ ພີ່ນ້ອງເອີຍນະ. ກໍຖືວ່າແລ້ວໄປແລ້ວ ຕໍ່ໄປກໍຈະໄດ້ໄປນອນຢູ່ທາງເຮືອນອ້າຍສົມພອນເຮົາເນາະ ເປັນພີ່ນ້ອງຂອງທາງແມ່ນາງເຮົາ ພີ່ນ້ອງເນາະ ແລ້ວກໍພໍ່ເຊຢູ່ທາງສະຫະລັດອາເມລິກາ. ພວກເຮົາຈະໄດ້ໄປນອນທີ່ນີ້ປະມານຄືນໜຶ່ງ ພີ່ນ້ອງເອີຍເນາະ. ເພິ່ນກໍຢາກໃຫ້ນອນຫຼາຍຄືນນະ ແຕ່ວ່າບ່າວບຸນນຳຟ້າວໄປເບິ່ງວຽກເບິ່ງງານພີ່ນ້ອງພໍ່ຕອງເຫຼືອງເຮົາແດ່ເນາະ ເພາະວ່າຈະໄດ້ໄປຂຸດໜອງປານີ້ ໄປອີ່ຫຍັງຕ່າງຫຼາຍໆຢ່າງເນາະ. ຢາມບ່ອນລະເລັກບ່ອນລະນ້ອຍ. ເມື່ອຄືນນີ້ກໍໄປຢາມຄອບຄົວແມ່ດາວອນ ສີຫາລາດ ແລ້ວກໍພົບພໍ້ກັບທີມງານອີ່ຫຍັງເກາະ ທີມງານອີ່ມບຸນເມດຕາທຳເນາະ ພີ່ນ້ອງເອີຍເນາະ. ກໍຖືວ່າສຳເລັດໄປ. ທາງຫຼັງກໍເປັນທາດຫຼວງ ພີ່ນ້ອງເອີຍເນາະ. ສະຖານທີ່ບໍລິການເພິ່ນຢູ່ທາງບ້ານທາດຫຼວງກາງ ພີ່ນ້ອງເນາະ. ຢູ່ທາງຫຼັງທາດຫຼວງ ພີ່ນ້ອງເອີຍ. ກໍຖືວ່າ ໂອ້ ບໍລິການດີ ພີ່ນ້ອງເນາະ ເປັນກັນເອງ ເປັນກັນເອງ ພີ່ນ້ອງເອີຍ. ລາຄາຖືກໆໜຶ່ງ ພີ່ນ້ອງເນາະ. ກໍຖືວ່າທາງບ່າວບຸນນຳ ທາງສາວຕິກ ກໍຖືກແຕ່ 300,000 ກີບໜຶ່ງ ພີ່ນ້ອງ. ຖ້າວ່າເປັນເງິນບາດນີ້ກໍຖືກຢູ່ເທົ່າໃດ 100 ໜຶ່ງກໍ 65 200 ກໍ 262 368 37 21 38 24 39 27 30 ເປັນ 30 ຖືກເທົ່າໃດວະ ເບິ່ງພີ່ນ້ອງເອີຍ ລອງໄລ່ເດີ ຖືກເງິນບາດເທົ່າໃດ 400 ປາຍ 300,000 ເນາະ 300,000 ສົມມຸດ 400 ຄູນ 650 400 ປາຍຫຼຽນ 400 ປາຍບາດ ພີ່ນ້ອງເອີຍເນາະ. ສົມມຸດ 450 ບາດເດີ 450 ບາດຄູນ 450 ບາດກໍຍັງບໍ່ເຖິງ ຍັງຕື່ມ 8000 ກີບ ປະມານ 460 ບາດ ພີ່ນ້ອງເອີຍເນາະ ປະມານ 460 ບາດ ກໍຖືວ່າບໍ່ໄດ້ແພງເດ້ພີ່ນ້ອງເອີຍ ເຮັດຕັ້ງສອງຄົນ ບ່າວບຸນນຳຈົນໄດ້ຊີ້ນແຂ້ວ ດຽວໄດ້ເບິ່ງອັນຄລິບໜຶ່ງ ພີ່ນ້ອງເອີຍເນາະ ຖືວ່າຕອນນີ້ກໍຖືວ່າຈະໄດ້ນຳທາງຕາມໂລເຄຊັນ ຫວັງວ່າສິລິຄົງຈະບໍ່ຕົວະອີກ ພີ່ນ້ອງເອີຍເນາະ ມື້ນີ້ເນາະ ພີ່ນ້ອງ ພົບກັນຕອນຕໍ່ໄປ ພີ່ນ້ອງເອີຍ. ຖືວ່າຕອນນີ້ພວກເຮົາກໍໄດ້ເດີນທາງມາຮອດເຮືອນອ້າຍສົມພອນກັນເປັນທີ່ຮຽບຮ້ອຍເດ້ພີ່ນ້ອງ. ບ່າວບຸນນຳເຄີຍມາເທື່ອໜຶ່ງແລ້ວເນາະ. ປາດ ພີ່ນ້ອງ ກວ້າງຂວາງເດ້ພີ່ນ້ອງເອີຍ. ຖືວ່າເປັນແບບບ້ານສວນເລີຍພີ່ນ້ອງ ສຸດຍອດເລີຍ. ເຄີຍມາຄັ້ງໜຶ່ງແລ້ວ ຕອນທາງແມ່ນາງເພິ່ນກັບພໍ່ອາເຊເນາະ ມາ ເພິ່ນກໍ ແມ່ນນີ້ບໍ່ເນາະ ໄປໄຂຕູ້ອ້າຍເດີ ອ້າຍຊິໄຂເອງ ອ້າຍໄຂເອງ. ນີ້ພີ່ນ້ອງ ໂອ້ໂຫ ຍິ່ງໃຫຍ່ ຍິ່ງໃຫຍ່ ກວ້າງຂວາງ. ໂອ້ຍ ຄິດຮອດອີ່ພໍ່ອີ່ແມ່ ເພິ່ນພາທ່ຽວຊົມຕອນນັ້ນເນາະ. ຫາຕູ້ເພິ່ນກ່ອນເດີ. ປາດ ພີ່ນ້ອງ ອອກມານອກກໍແຄ້ນແດ່ເນາະ ມັນເປັນປ່າ. ນີ້ແຫຼະບ່ອນທີ່ເຮົາຈະພັກມື້ຄ່ຳນີ້ ສາວຕິກເອີຍ. ໂອ້ ເພິ່ນຢາກໃຫ້ນອນຫຼາຍຄືນເນາະພີ່ນ້ອງເອີຍ ແຕ່ເວລາຂອງບ່າວບຸນນຳຈຳກັດອີ່ຫຼີພີ່ນ້ອງ. ເພາະມື້ອື່ນກໍນັດຊ່າງເນາະ ນາເຈົ້າຂອງລົດແມັກໂຄມາຈົກພີ່ນ້ອງເອີຍ. ນີ້ ອັນນັ້ນເຂົາເຈົ້າປູກອັນເປັນໜໍ່ເດ້ ໜໍ່ແກງ ໜໍ່ຂາຍ ເອົາໄປຂາຍໄປແກງ. ໂອ້ໂທ້ ໂອ້ ໝາກມ່ວງອັນນີ້ເປັນສີແນວນີ້ພີ່ນ້ອງເອີຍນີ້. ປາດໂທ້ ຄວາມຫຼາຍ ເປັນສີງາມເນາະ. ໂດຍ ຄັ້ງທີສອງແລ້ວທີ່ບ່າວບຸນນຳມາຮອດເນາະ. ເຮົາຊິເອົາລົດຈອດໄວ້ໃສນໍພີ່ນ້ອງເອີຍ? ໜ້າຈະຈອດໄວ້ແບບໃດວະ? ຈອດແບບນີ້ບໍ? ຈອດແບບໃດເນາະ? ບໍ່ ເອົາລະ ດຽວ ໂອ້ ພີ່ນ້ອງເຂົາເຈົ້າເປີດເພງເດ້ເນາະ. ເອົາຄອດດຽວ ເອີ ແມ່ນແຫຼະ ອາຍເພິ່ນ ເຂົາເຈົ້າເປີດເພງພີ່ນ້ອງເອີຍ. ນີ້ອ້າຍສົມພອນ ໂອ້ຍ ພີ່ນ້ອງ ບ່ອນນັ່ງກິນເຂົ້ານຳອີ່ພໍ່ອີ່ແມ່. ໂອເຄ ຂອບໃຈ FC ຜູ້ມີນ້ຳໃຈແບ່ງປັນ. ສະບາຍດີອ້າຍ. ໂດຍ ສະບາຍດີ ສະບາຍດີ. ໂດຍ ໂອ້ ສິລິຕົວະອີກແລ້ວມື້ນີ້ເນາະ. ເອີ ບັດນີ້ໃສ່ WhatsApp ແລ້ວເປັນຄົນລະແນວ ເປັນຄົນລະທາງເລີຍ. ໂດຍ ສາວຕິກລົງແລ້ວບໍ່? ໂດຍ ສະບາຍດີແມ່. ໂອ້ຍ ສະບາຍດີເດີແມ່. ໂດຍ ນ້ອງເນໄປໃສ? ນ້ອງເນເດ? ນ້ອງເນ ນ້ອງເນຍັງບໍ່ໄດ້ໂຮງຮຽນ. ໂອ້ ມື້ແລງຫັ້ນແຫຼະເນາະ. ໂດຍ ເນາະ. ໂດຍ ໂດຍ ໂດຍແມ່. ລົງມາເລີຍ ອ້າຍບຸນຫຼອດ. ນີ້ສາວຕິກ ພາສາວຕິກໄປເຮັດແຂ້ວຂາວ. ເຫັນເບິ່ງຢູ່. ໂດຍ ສະບາຍດີ. ສະບາຍດີ ສະບາຍດີ. ຕົວນ້ອຍໆ ຕົວນ້ອຍໆ. ໂດຍ ໄດ້ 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 ໄດ້. ວ່າຈະມາແຕ່ງ. ໂອ້ ໂດຍ ໂດຍ ໂດຍ. ອາໂທ້ ພີ່ນ້ອງເອີຍເນາະ ມາຮອດແລ້ວ. ເມື່ອກີ້ກໍມີເພງເດ້ພີ່ນ້ອງ ໄດ້ໃສ່ນັ້ນ ໄດ້ໃສ່ສຽງເພງໃສ່ເນາະ. ໂດຍ ໂດຍ ເນາະ ເຂົ້າໄປໄດ້ເນາະ. ອັນນີ້ເປັນຫ້ອງຮັບແຂກເພິ່ນ ພີ່ນ້ອງເອີຍ. ໂອ້ ຄິດຮອດອີ່ແມ່ເນາະ ຕອນເພິ່ນມາກັບພໍ່ເຊ. ປີໜ້າເພິ່ນມາໃໝ່ເນາະ ປີໜ້າປີໃນ. ໂອ້ ສິລິຕົວະສອງສາມມື້ລະ ສິລິນຳສິລິບໍ່ຖືກລະມື້ນີ້ນະ ຂີ້ຕົວະຕະຫຼອດ ເນາະ. ເຂົ້າມາ ລູກຊາຍ ນ້ອງພີ່ເດີ ເຮັດແຂ້ວໃໝ່ເດີເພິ່ນນະ. ແມ່ນແຫຼະ ເຮັດຢູ່ເດ້ ເຮັດແລ້ວ. ໂອ້ ໂດຍ ຂອບໃຈອ້າຍຫຼາຍໆ ຂອບໃຈອ້າຍເອື້ອຍ. ມາ ນັ່ງເລີຍເນາະ ນັ່ງພັກຜ່ອນກ່ອນ. ໄປດັງເລີຍ ໄປໃສກໍພິລຶກແດ່ ຮ້ອນແຮງ. ຢູ່ຄືກັນ ນັ້ນຢູ່ປ່າເປັນຮ້ອນ. ນ້ຳ ເຢັນ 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 ດຽວຊິໄປຕຳບັກຖົ່ວ. ໂດຍ ເຂົ້າເລີຍ ມື້ແລງເລີຍ ມື້ແລງຄົນຊິແດງເນາະ. ໂດຍ ປັ້ນໃຫ້ກິນກ່ອນຄືເກົ່າ. ໂດຍ ບໍ່ຮູ້ວ່າຈະມາເວລາໃດ. ດອກແກງມັນຮ້ອນທຸກຄົນ. ບໍ່ໄດ້ກິນເຂົ້າເຊົ້າເລີຍ ຈະໄດ້ກັບແຕ່ເຊົ້າ. ອ້າວ ເພາະວ່ານ້ຳສົ້ມຄືນ. ມັນເຫຼືອແຕ່ນ້ຳສົ້ມຄືນ ແຕ່ບັດນີ້ ອັນນີ້ນະ ແຕ່ວ່ານ້ຳສົ້ມຄືນເດີ. ແຕ່ບັດນີ້ ພໍດີເຈົ້າຂອງລົດຈົກເພິ່ນຊິມາຈົກອັນ ຈະໄດ້ໄປເບິ່ງເພິ່ນມື້ອື່ນ. ຄຸ້ມຄ່າທີ່ມາໄກເນາະ ມື້ດຽວນີ້. ໄດ້ແລ້ວ ເຈົ້ານຳ ເອີ ຊິໄປເຮັດເຂົ້າຕຳຖົ່ວ. ໂດຍ ໂດຍ ອັນ ເອື້ອຍກໍເປັນອັນນ້ອງຂອງແມ່ນາງ ນ້ອງຕິດກັນເລີຍ. ໂອ້ ທັບປີກັນ ປີໜຶ່ງປີປາຍ ຢູ່ກັນໄດ້ດຽວນີ້. ໂດຍ ເພິ່ນໃຫ້ນ້ອງສາວເພິ່ນຄືກັນ. ອໍ ຢູ່ອາເມລິກາຄືກັນ. ອໍ ກິນ ກິນ ຊື່ອັນເອລິນດາ. ເອລິນດາເປັນລູກຂອງແມ່ນາງ. ໂອ້ ລູກທີສອງ ລູກໂຕ. ໂດຍ ໂດຍ ອາແຈກເປັນລູກທີໜຶ່ງ. ໂດຍ ມາ ຖືວ່າມາຮອດແລ້ວເດີແມ່ເດີ ມາຮອດເຮືອນແລ້ວ ມາເຮືອນແລ້ວ ສົມພອນແລ້ວ. ດີໃຈເນາະ ມາຫາມາຢາມ. ໂດຍ ໄປໆມາໆ ມາແວ່. ໂດຍ ແລ້ວເມືອທາງສັນຍາ ເມືອທາງໃດ? ເມືອທາງພຸ້ນບໍ່? ໄປນີ້ເລີຍ ໄປນີ້ ເຮົາໄປນີ້ເນາະ ເຮົາໄປນີ້ ເຮົາໄປທາງແງນເນາະ ແລ້ວກໍແລ່ນເຊື່ອໄປຕຳໄຟແດງ ລົດ ແລ້ວກໍຂົວລົດ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ ລ້ຽວຂົວໄປຈົນໄປຕຳໃສ່. ເອີ ມັນໄປເຂົ້າເສັ້ນລົມໂລກ. ອໍ ສະແດງວ່າເຮົາເປັນໄປທາງໜອງແຕ່ງກໍໄດ້ເນາະ. ເອີ ໄປຫາໜອງແຕ່ງພຸ້ນແຫຼະ. ອໍ ໂອເຄ ແລ້ວແມ່ນຮ້ານສຸວັນນີ ອັນຢູ່ເຂດອັນຄາມີເນາະ. ເພາະວ່າມີອັນແມ່ຈັນຕານີເພິ່ນສົ່ງເງິນມາ 200 ມາຊື້ບລັອກ ແລ້ວໄປເຮັດອັນບ່ອນອັນຫ້ອງນ້ຳ. ອໍ ໂອເຄ ມັນຊິເກຍງ. ເນາະ ລູກກໍຊິຄວາມກິນ ກິນຊື່ໆເດ້ເນາະ ກິນ ກິນຫຼາຍໆ ໂອ້ ນີ້ໄປເທດິນບໍ່ໄດ້ນະ ສະນັ້ນແລ້ວ ຄືພໍ່ນີ້ ເອີ ພໍ່ອີນູນ ຢ່າຕີລູກແມ່ ຄືພໍ່ອີນູນວ່າຊັ້ນ. ເຫັນໄໝ ເລືອກກິນ ເລືອກກິນ ຈະເຮັດອັນນັ້ນ ເຮັດອັນນັ້ນ. ມື້ແລງກິນເຂົ້າສຸມກັບພີ່ນ້ອງມາ ແມ່ນາງກໍໄດ້. ໂອ້ ເປັນຫຍັງ ບໍ່ເປັນ ບໍ່ເປັນຫຍັງຂຶ້ນ. ໃຫ້ວ່າຄົນບ້າ ບໍ່ໃຫ້ເລີຍ ບໍ່ໃຫ້ເລີຍ. ດຽວ ເປັນຄົນເປັນຈັ່ງໃດ ເປັນຄົນແບບເອົາແຕ່ໃຈເນາະ ຖ້າເວົ້າເລື້ອຍໆກໍໃຫ້ເນາະ. ເມື່ອກີ້ແມ່ຈີງອນ ຄືລູກອີນູນ ເປັນຫຍັງມາເລື່ອງໃໝ່ເດ້? ເປັນຫຍັງບໍ່ທັນເລື່ອງຫຼາຍ. ເອົາ ເອົາ ກິນເຂົ້າມາ ມາກິນເຂົ້ານຳ. ເອີ ເບິ່ງ ໂອ້ ໄອ້ ເປັນກັນເອງເລີຍຜູ້ນຳເດີ. ໂອ້ຍ ດີໃຈນຳເດີ. ໄປຊື່ແລ້ວນີ້ນະ ບໍ່ມີເວລາເຮົາໄປຫາເຈົ້າ. ລະອຽດເນາະ. ເອີ ເອື້ອຍເພິ່ນຫັ້ນມາແຕ່ອົດສະຕຣາລີ. ອໍ ແລ້ວນາຍບ້ານມາບາງເທື່ອກໍ ຄຳທີ່ໄປ ກໍໄປເປີດງານນຳກັນກ່ອນ. ເພິ່ນຟ້າວເຮັດບຸນຊະຍະບັດນີ້. ໂອ້ ເປີດງານກໍແມ່ນໄປ ນີ້ຄືເຂົາໄປໄຊຍະ ຕໍ່ ໄປໄຊຍະເດີ ເພິ່ນມາໃຫ້ເພິ່ນໄປເຮັດບຸນຫາພໍ່ຫາແມ່ນະ. ແລ້ວກໍອອກທາງເກົາຫຼັກແລ້ວບໍ່? ແຕ່ບໍ່ ໄປບໍ່ໄດ້ ທາງຕົງນີ້. ເຂົາເຈົ້າບໍ່ໃຫ້ໄປ ກັບຄືນທາງຫົນສາ ໄປທາງນີ້ກ່ອນ. ເກົາຫຼັກນີ້ເປັນໄປໄດ້ບໍ່ຕ້ອງໄປ. ລຳບາກໂພດ. ຫົນສາສະບາຍກວ່າ. ເປັນຫຍັງເຮັດແຂ້ວ ເນາະ ກະຊີມເອົາ ຊີມເອົາ. ສາວຕິກກະງາມແລ້ວ ບໍ່ໄດ້ສູບຢາແລ້ວບັດນີ້ເນາະ. ຄັນຢາກສູບຢາແລ້ວກິນນ້ຳໃສ່ ກິນອັນໝາກກ້ຽງໃສ່ເລີຍ. ສູບໄດ້ນະ ສີມື້ເຊົ້າ ສີມື້ແລງ. ນອນນີ້ຄືນໜຶ່ງແນ່ຕິກ ມີຄວາມຢາກຊິນອນໃຫຍ່ ນັ້ນແຫຼະ ມື້ອື່ນ ພັກຜ່ອນພັກຜ່ອນ ມື້ອື່ນເຮົາກະພຸ້ນ ເຮົາກະຂຶ້ນເມືອບ້ານ ຮ້ອນຫຼາຍກະເປີດແອຢູ່ໃນຫ້ອງ ນີ້ມັນຊ່ວຍແລ້ວ ນອນກໍນອນ. ອັນນີ້ເດ້ ຜູ້ຊາຍກໍນອນ ອັນນີ້ກໍພັກຜ່ອນຢູ່ໃນຫ້ອງແອ ຫ້ອງ ຊື່ຫຍັງແອ ລູກຊື່ຫຍັງ? ບຸນມີ ບຸນມີ ອັນນີ້ບຸນຫຼອດ ບຸນຫຼອດ ອີລຸຍ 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 ເອົາ ຢ່າໄປເປີດລົມສະກອງເດ້ ຢາກຖາມຂ່າວ. ຖືວ່າມາຮອດມາເຖິງບ້ານເຖິງເຮືອນ ແລ້ວກໍຈັກໜ້ອຍກໍຊິກຽມຂົນເຄື່ອງກັນເຂົ້າໄປພັກຜ່ອນຢູ່ຂ້າງໃນເນາະ. ໂດຍ ກໍຊິແຕ່ງກິນ ປັ້ນເຂົ້າກ່ອນ. ໂດຍ ໂດຍ ມື້ແລງມາຊຸມກັນບັດນີ້. ໂດຍ ພີ່ນ້ອງມາຊຸມກັນ. ໂດຍ ຖືວ່ານັ້ນນະ ພີ່ນ້ອງ ພົບກັນຕອນຕໍ່ໄປເນາະ. ຖືວ່າຕອນນີ້ເນາະ ທາງອ້າຍທາງເອື້ອຍເຮົາກໍເອົາຂອງຢູ່ຂອງກິນມາແລ້ວ ພີ່ນ້ອງເອີຍ. ອັນນີ້ຖືວ່າເປັນຄາບສວຍເນາະ ກິນແບບພັກຜ່ອນກ່ອນ ເພາະວ່າມື້ແລງນີ້ຊິມີພີ່ມີນ້ອງເນາະ ແມ່ນບໍ່? ເພິ່ນຊິມາຢ້ຽມຢາມຖາມຂ່າວ ມາຄົວອາຫານຊຸມກັນ ພີ່ນ້ອງເອີຍເນາະ. ສາວລີ ສາວຕິກກຽມຮ້ອງເພງເດີ ຮ້ອງເພງ ອ້າຍກໍຊິຮ້ອງສູ່ຟັງເນາະ. ພໍດີກຽມໄມໄວ້ເດີ ເພິ່ນຮ້ອງເພງ ເພິ່ນສະຫຼອງແຂ້ວເພິ່ນເດ້ ສະຫຼອງແຂ້ວຂາວເພິ່ນ. ກິນ ຊ້ອມເບິ່ງວ່າເພິ່ນຊິສູບຢາບໍ່? ທ່ານໝໍບອກວ່າສູບຢາເດ້ເນາະ ສູບຢາແຂ້ວດຳຄືເກົ່າ. ຖາມວ່າມັກລ້ຽງບໍ່ ເພິ່ນວ່າ ມັນຮ້ອນ ມັນຮ້ອນ ຮ້ອນ ກໍຮ້ອນແທ້ແຫຼະນີ້. ແມ່ນແຫຼະ ມັນແບບວ່າບໍ່ມີຕົ້ນໄມ້ ແຕ່ທີ່ຈິງເຂດນີ້ກັບຢູ່ອັນບ້ານຕົກເລື່ອງສ່ຳກັນ ກໍຕົ້ນໄມ້ກໍຫຼາຍ ຕົ້ນໄມ້ຫຼາຍ ແຕ່ວ່າມື້ນີ້ມັນຕັ້ງຮ້ອນພິລຶກ. ຄັນກັນໄປຫາລັກແທ້ເຢັນແທ້ ລັກຫ້ອງເນາະ ຕົ້ນໄມ້ຫຼາຍທີ່ ໂດຍ ໂດຍ ກິນເຂົ້າເປັນພັກຜ່ອນໃນຫ້ອງແອ. ໂດຍ ໂດຍ ເປີດທີວີຊ່ອງຮ້ອນເຫຼືອ? ຍັງບໍ່ທັນໄດ້ເປີດ ເປີດທີວີມັນຮ້ອນ ອາກາດຮ້ອນ. ທາງອ້າຍເພິ່ນກໍຊິໄປເປີດແອປະກຽມເນາະ ກິນເຂົ້າແລ້ວກໍລ້າງຕີນລ້າງມືໄປນອນພັກຜ່ອນ ແລ້ວມື້ແລງກໍລຸກຂຶ້ນມາ ອາບນ້ຳອາບໃນ ແລ້ວກໍລຸກຂຶ້ນມາກິນເຂົ້າຕໍ່ ນອນພັກຜ່ອນຄືນນີ້ນະ. ຂໍພັກນຳເອື້ອຍນຳອ້າຍຄືນນີ້ເນາະ ຄືໄດ້ວ່າ ໂອ້ຍ ເຫັນແລ້ວຄິດຮອດ ໂດຍ ໂດຍ ຄືອັນເຫັນເອື້ອຍແລ້ວຄິດຮອດອີ່ແມ່ ຄືກັນ ໂອ້ຍ ຄືກັນຂະໜາດເລີຍ ຄືກັນອີກ ໂດຍ ຄືກັນອອຍຕອຍເລີຍ. ຍິນດີຕ້ອນຮັບມາໄດ້ທຸກເມື່ອທຸກຍາມ ໂດຍ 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 ຕ້ອນຮັບ ຮັກແພງກັນເຮົານະ ໂດຍ ບໍ່ມີຫຍັງດອກ ສ້າງຄວາມຮັກຄວາມແພງນຳກັນນີ້ແຫຼະ. ໂດຍ ໂດຍ ເຮືອນນີ້ເຮືອນຮັບແຂກຢູ່ແລ້ວ. ໂດຍ ແມ່ນແຫຼະພີ່ນ້ອງເອີຍ ມາແຕ່ລະເທື່ອນີ້ແຂກເຕັມເລີຍເນາະ ເປັນເຮືອນທີ່ວ່າອົບອຸ່ນພີ່ນ້ອງ ເປັນເຮືອນທີ່ເຕົ້າໂຮມ. ປີນີ້ນີ້ 6 ເດືອນແລ້ວເພິ່ນນະ ຄົນມາພັກ 6 ເດືອນແລ້ວ. ໂອ້ ປີແລ້ວເພິ່ນຢູ່ ໂອ້ ພີ່ນ້ອງ ຄົນເຂົ້າລູກລົດເລີຍ. ໂດຍ ຈັ່ງຊັ້ນເນາະ ກິນເຂົ້າກິນນ້ຳແລ້ວກໍກຽມໄປເບິ່ງບ່ອນເຮົາຊິພັກຜ່ອນພີ່ນ້ອງເອີຍ ວ່າຈະສາວຕິກຈະນອນແບບໃດເນາະ ອ້າຍບຸນມີເຮົາຊິນອນຫ້ອງແບບໃດ. ໂອ້ ມື້ຄືນນີ້ເພິ່ນກໍນອນນຳເຮືອນອັນຍາແມ່ດາວອນ ສີຫະລາດ ເຈົ້າຂອງໂຮງປັ້ນຫຼໍ່ປະຕິມາກຳລ້ານຊ້າງ ທຳອິດຢ້ານ ເອົາໄປມາແລ້ວສັ່ນແດດໆ ດຽວນີ້ລຶ້ງແລ້ວ ດຽວນີ້ ມັນບໍ່ຢ້ານເລີຍ. ແມ່ນແຫຼະ ບໍ່ຢ້ານລະ ຕ້ອງຊ້ອມເດ້ ມື້ໜຶ່ງຕິດເຂົາເຈົ້າຢູ່ປ່າ ແລ້ວມື້ໜຶ່ງເຂົາຊວນໄປຈົກປູຈົກປາຢູ່ປ່າ ແລ້ວມັນບໍ່ມາເລີຍ ສະໄຕຄັກໄຫ້ເລີຍແຫຼະ. ຢ່າຂະໜາດນັ້ນບໍ? ໂດຍ ເຂົາເຈົ້າປັບໂຕໄດ້ໄວເນາະ ບຶດດຽວ. ຄັນສົມມຸດວ່າບຸນຫຼອດຜ່ານໜີເຂົ້າປ່າເນາະ ຕອນກຳລັງໜ້າຮັກເນາະ ແລ້ວຊອກບໍ່ເຫັນເປັນເດືອນດອກ ຊິເຮັດຈັ່ງໃດ? ໂດຍ ຊິໄຫ້ບໍ? ຊິເປັນລົມຕິ. ໂອ້ ບໍ່ຮັບ ມັນວ່າຢ່າປາກ. ເອົາ ຈັ່ງຊັ້ນລະພີ່ນ້ອງ ເວົ້າດອກເວົ້າ ບໍ່ໃຫ້ເປັນເນາະ ບໍ່ໃຫ້ເປັນແນ່ນອນ. ຂອບອົກຂອບໃຈນຳເອື້ອຍນຳອ້າຍ. ໄປພີ່ນ້ອງເອີຍ ກິນເຂົ້າກິນນ້ຳ ແລ້ວກໍພົບກັນຕອນຕໍ່ໄປ. ໂດຍ ໂດຍ ໂດຍ. ນ້ອງນົກກິນເຂົ້າ. ພີ່ນ້ອງເອີຍເນາະ ກິນເຂົ້າກັນ. ສາວຕິກອີ່ມແລ້ວເນີ. ໂອ້ ພີ່ນ້ອງເອີຍ ຂອງກິນເຫຼືອບັກຫຼາຍໆ ພີ່ນ້ອງ ອັນໃດກໍອັນແຊບເບິດ ຄົນໄວ້ຕູ້ເຢັນເກືອບໝົດແລ້ວ ພີ່ນ້ອງເອີຍ. ກໍຖືວ່າສົມຄວນເລີຍພີ່ນ້ອງເນາະ ຖືວ່າສ່ຳນີ້ກໍຖືວ່າອົບອຸ່ນອັນຍິ່ງໃຫຍ່ລະ. ສາວຕິກກໍຈົນວ່າອີ່ມແລ້ວ. ຖືວ່າຕໍ່ໄປກໍຊິໄດ້ໄປເບິ່ງບ່ອນຢູ່ບ່ອນນອນກັນ. ອັນນີ້ໃຫ້ແມ່ເພິ່ນມ້ຽນເນາະ ເອົາໄວ້ຕູ້ເຢັນ. ໂອ້ ພີ່ນ້ອງ ກິນອັນຫຍັງເກາະ ເຂົ້າຕົ້ມຫຍັງເກາະແມ່ ເພິ່ນເອີ້ນເຂົ້າຕົ້ມ ເຂົ້າຕົ້ມກຸດຈີນ ເຂົ້າຕົ້ມກຸດຈີນ ແຊບໆ ພີ່ນ້ອງເອີຍ. ກໍຖືວ່າມື້ອື່ນຊິໄດ້ເອົາເມືອກິນຕາມທາງ ພີ່ນ້ອງ ແຊບຫຼາຍເນາະ. ຍັງເຫຼືອຫໍ່ດຽວ ກ້ອນດຽວ ກ້ອນບັກໃຫຍ່ ພີ່ນ້ອງ ສ່ຳ ອະນຸຍາດໃຫ້ສ່ຳບີແຂ້ງຢູ່ ພີ່ນ້ອງເອີຍ ໃນຄວາມກ້ອນໃຫຍ່ເນາະ. ເບິ່ງ ໄປ ຫຼາຍທ່ານຈະໄດ້ຊີມແລ້ວບໍ່ ແຕ່ບ່າວບຸນນຳເຮົາກໍມາຊີມມື້ນີ້ ແຊບໆ ພີ່ນ້ອງເອີຍ. ໂອ້ ນີ້ ນີ້ພີ່ນ້ອງ ກ້ອນບັກໃຫຍ່ເນາະ. ໂອ້ໂທ້ ມີຊີ້ນເນາະ ມີຊີ້ນ ມີຖົ່ວ ເຂົ້າ ຖືວ່າກຽມໄປເອົາຂົນເຄື່ອງ ໄປຕິກ ຂົນເຄື່ອງເຂົ້າໄປຫ້ອງນອນ ພັກຜ່ອນ ແລ້ວກໍມື້ແລງກໍມີຂ່າວດີພີ່ນ້ອງເອີຍເນາະ ທາງແມ່ນາງເພິ່ນຝາກເງິນເອົາໄວ້ຊື້ອັນທີວີ ຫຼືວ່າໂທລະທັດເນາະ ໃຫ້ທາງພີ່ນ້ອງພໍ່ຕ້ອງເລື່ອງເຮົາ ກໍຊິໄດ້ອອກໄປນຳອ້າຍທຳນຳພໍ່ເພິ່ນພາໄປຊອກຫັ້ນແຫຼະ. ພໍ່ເພິ່ນຮູ້ຮ້ານລະ. ອ້າຍບຸນລອດ ຢ່າອັນນັ້ນເດີລູກເດີ ມັນເຈັບ ເຈັບນັ້ນເດີ ໜີບມືເດ້. ບັດນີ້ ໄປ ຂົນເຄື່ອງ ໄປ ເຄື່ອງເດີ ບຸນນຳ ຢູ່ ລູກຊິຂຶ້ນເນາະ ໄປນັ້ນກັນເນາະ. ໄປເບິ່ງຫ້ອງນອນກ່ອນ ແລ້ວຄ່ອຍມາຂົນເຄື່ອງກັນພີ່ນ້ອງເອີຍ. ເຊີນເດີ ໂອ້ ໂທ້ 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 ພີ່ນ້ອງກວ້າງຂວາງ. ໂອ້ ຂຶ້ນຮອດນ້ອງນີ້ ມື້ແລງເພິ່ນມາແລ້ວ ມື້ແລງເພິ່ນມາ. ຂຶ້ນນັ່ງເລີຍ. ສະບາຍດີ ສະບາຍດີ. ສ່ຳກັບສາວຕ້ອງເລື່ອງແລ້ວນະນີ້. ໂທ້ ພີ່ນ້ອງ. ນີ້ມັນນັບຈະນອນຫ້ອງນີ້. ໂດຍ ໂອ້ ຫໍ່ບັກໃຫຍ່ໆ ປາດ ເຢັນຈິດເລີຍພີ່ນ້ອງເອີຍ. ພຸ້ນ ທໍ່ແຮງບຸນມີ ເອົາປ່ອຍເລີຍ ບຸນມີ ທໍ່ແຮງເລີຍພຸ້ນນະ. ເອີຍ ນ້ຳ ຫ້ອງນ້ຳ. ນີ້ ອັນນີ້ເປັນຫ້ອງນ້ຳເຮົາ. ປາດໂທ້ ເພິ່ນມີ ອັນນີ້ເປັນຫ້ອງອາບ. ໂອ້ ຄັກເດ້ ຫ້ອງອາບນີ້ເຮັດແບບນີ້ເນາະ. ໂອ້ ອັນນີ້ເປັນຫ້ອງອາບສຸດຍອດເລີຍ. ໂອ້ ຄັກ ນີ້ ໃຫ້ເພິ່ນລອດ. ສາວຕິກເຮັດຈັ່ງໃດ ຈັ່ງມັນໄດ້ຫ້ອງນອນງາມແບບນີ້ເຮີ? ໄປບຸນລອດລູກ ເຫັນໄໝ? ເອ ບຸນລອດນີ້ມັກຍູ້ນ້ອງ ວ່າຢ່າຍູ້ແມ່ ຢອກບໍ່ແມ່ນແນວນີ້. ໄປ ມັກສາວຕິກອັນນີ້ນະ. ນີ້ ນີ້ ວ້າວ ໃຫຍ່ຄືກັນນີ້. ນີ້ ຫ້ອງນ້ຳແລ້ວ ນ້ອງເຂົ້າຫັ້ນເດີ ເຂົ້າຫັ້ນ. ເຢັນບໍ່ ອ້າຍບຸນລອດ? ຮະ ເຢັນບໍ່? ຂອບໃຈ ຂອບໃຈພໍ່ໃຫຍ່ເດີ ຂອບໃຈເດີ. ນີ້ ພີ່ນ້ອງເອີຍ ເອົາເບິ່ງ ໄປຂອບອັນໃສ່ ແມ່ໃຫຍ່ເພິ່ນໄປໃສລະ? ນີ້ແມ່ ແມ່ ມາເດີ ເພິ່ນຊິຂອບໃຈ. ເອົາ ຂອບໃຈແມ່ໃຫຍ່ເດີ. ນີ້ ຂອບໃຈແມ່ໃຫຍ່ເດີ. ລຸກ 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 ຢ່າ ລຸກ ຢ່າ. ເອົາ ຂອບໃຈ ຂອບໃຈແມ່ໃຫຍ່ເດີ ໄປ ບຸນລອດ ເຮັດລູກ ບຸນລອດ ຢ່າ ບຸນລອດ. ຮະ ຂອບໃຈເດີ ຂອບໃຈ ຂອບໃຈ ມາໃໝ່ເດີ ມື້ໜ້າເດີ. ໂດຍ ໂດຍເນາະ. ນີ້ເດີ ຫ້ອງນ້ຳຫ້ອງນີ້ເດີ ເພາະກໍຕິດຂ້າງກັນນີ້ແຫຼະເນາະ. ໂອ້ ຂອບອົກຂອບໃຈທາງນຳພໍ່ນຳແມ່ເນາະ ທີ່ວ່າ ໂດຍ ຈັດການທຸກຢ່າງໃຫ້ພວກລູກພວກເຕົ້າໄດ້ພັກຜ່ອນກັນມື້ນີ້. ບຸນມີທ້ອງແຫ້ງແລ້ວ ເພິ່ນຊິແລ່ນແລ້ວບັດນີ້ ບຸນມີ. ໂດຍ ໂດຍ ໂດຍ. ແຮງແລ່ນແລ້ວ ບຸນລອດດີໃຈລະ ບຸນລອດດີໃຈລະ ອາບນ້ຳອາບນີ້ໂລດ. ບໍ່ມີໃຜຢູ່ດອກ ມີແຕ່ສາມສີ່ຄົນຊື່ ໆ. ໂດຍ ໂອ້ ເຮືອນບັກກວ້າງພີ່ນ້ອງເອີຍ. ໂທຫາກັນໄປດູ ພຸ້ນ ຊັ້ນເທິງພຸ້ນເນາະ ອັນນັ້ນຊັ້ນສອງ. ມື້ລະຊິໃຫ້ ແຕ່ເຊົ້າຈະໄປຖ່າຍທຳ ຈະອະນາໄມ ຈະຖ່າຍທຳ. ໂດຍ ຫ້ອງເທິງອີກພີ່ນ້ອງ ຫ້ອງກວ້າງອີກ. ໄປ ພາບຸນລອດເຂົ້າໄປນອນ ໄປ. ອັນ ໜີບມືເດີ ອັນນີ້ເດີ ໜີບມື. ເຮີ້ຍ ເຮີ້ຍ ເປັນຈັ່ງໃດ? ບໍ່ຈົບ ເປັນຈັ່ງໃດນີ້? ບໍ່ຈົກ ຄັນຈະຈົກແລ້ວເຈົ້າເອົາມືໄຂປະຕູແລ້ວມັນຊິໜີບມື. ບໍ່ຈົກເດີລູກ. ໂອເຄ ໂອ້ ບໍ່ຈົກ. ອັນນີ້ຮູບຫຼໍ່ນີ້ ຕາດຳໆນີ້. ຮູບຫຼໍ່ພໍປະມານ ຫົວລ້ານພໍກະເທີນ ອັນນີ້ແຫຼະເພິ່ນວ່າເນາະ. ນີ້ເພິ່ນວ່າ ເຮີ້ຍ ມັນອາຍເຈົ້າມາຊົນໃຫ້ເນາະ. ໄປລູກ ໄປ ເອົາລູກເຂົ້າໄປໜ່ອຍ. ໄປ ໄປຢູ່ບ່ອນເຢັນພຸ້ນໄປ ພັກຜ່ອນ. ໂອ້ ຄັນໄດນີ້ ບ່າວບຸນນຳເຄີຍຂຶ້ນເທື່ອໜຶ່ງ ແລ້ວເປັນຄັນໄດແກ້ວ ມື້ອື່ນຊິພາຂຶ້ນໄປເລາະເບິ່ງ. ໂອ້ ໂດຍ ເປັນແມ່ນາງກັນເດີ. ໂອ້ ມາເບິ່ງ ອັນ ເປັນຈັ່ງໃດ ພີ່ນ້ອງເອີຍເນາະ ເບິ່ງ ດີໃຈເນາະ. ເພິ່ນມອບເງິນ ອັນນີ້ເປັນ 4 ລ້ານ 3 ແສນ ໄດ້ 4 ລ້ານ 2 ແສນ 80 ພັນ ໄດ້ໃສ່ 3 ພັນ ມັນເປັນ ອັນນ້ອງໆ ອັນນີ້ເພິ່ນມອບໃຫ້ ອັນ ໄປເຮັດຫຍັງເກາະ? ຊື້ທີວີເດ້. ໂອ້ ເນາະ ຈຳນວນ 4 ລ້ານເທົ່າໃດເກາະ? 4 ລ້ານ 2 ແສນ 4 ລ້ານ 3 ແສນ 4 ລ້ານ 3 ແສນເນາະ. ອັນນີ້ຖືວ່າຖືກຢູ່ 200 ກວ່າຫຼຽນ ພີ່ນ້ອງເນາະ. ຖືວ່າທາງແມ່ນາງເຮົາໄດ້ມອບ ແລ້ວກໍຊິໄດ້ພາກັນເຮັດ ເອົາໂທລະທັດໃຫຍ່ເນາະ. ເບິ່ງໃຫຍ່ໆ ງາມໆ ເນາະ. ເອົາອັນໃຫຍ່ເບິ່ງນຳກັນເນາະ. ເນາະ ອັນໃດເບິ່ງນຳກັນເບິດ ເນາະ ເບິ່ງນຳກັນເບິດທຸກຄົນເນາະ. ພີ່ນ້ອງເອີຍ ຂອບໃຈເດີແມ່ເນາະ ແລ້ວກໍຂອບໃຈນຳພໍ່ທີ່ເປັນສະພານບຸນໃຫ້ເນາະ. ຄືວ່າພວກລູກພວກເຕົ້າກໍຊິໄດ້ເອົາໄປຊື້ທີວີຈຳນວນ ດຽວໄປເບິ່ງລາຄາເນາະ. ເຮົາກໍຈະເອົາມັນພໍດີເລີຍພີ່ນ້ອງເອີຍເນາະ. ເອົາພໍດີ ເພາະເພິ່ນສົ່ງມາກໍຊິໃຫ້ມັນພໍດີພຸ້ນເນາະ. ເອົາ ຂອບໃຈແມ່ເດີ ຂອບໃຈຍ່າເດີ ໃຈເດີ. ໂອເຄ ເອົາ ພີ່ນ້ອງເອີຍເນາະ ນີ້ເງິນກໍຈຳນວນ 4 ລ້ານ 3 ແສນກີບເນາະ. ນີ້ຮອດແລ້ວເດີແມ່ ຂອບອົກຂອບໃຈແມ່ຫຼາຍໆ. ອ້າຍບຸນຫຼອດກໍຊິໄດ້ເບິ່ງໂທລະທັດບັດນີ້ແລ້ວເນາະ ອ້າຍບຸນຫຼອດເນາະ. ບໍ່ໄປປ່າເດີ ບໍ່ນຶກວ່າຈອບບຸນມີໄປປ່ານຳເລີຍ ບໍ່ໄດ້ເລື່ອງເດ້. ເອົາ ແນວນັ້ນນະພໍ່ເນາະ ແມ່ເນາະ ຂອບອົກຂອບໃຈນຳພໍ່ນຳແມ່ຫຼາຍໆ. ກໍຖືວ່າຊິກຽມກັນພັກຜ່ອນ ແລ້ວກໍມື້ແລງລຸກມາວ່າກັນຕໍ່ພີ່ນ້ອງ ເພາະເດີນທາງກໍຕັ້ງແຕ່ເຊົ້າມື້ນີ້ກໍໄດ້. ເອົາ ຖືວ່າແນວນັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳກໍຈະຂໍອະນຸຍາດນຳພໍ່ນຳແມ່ກໍຈົບຄລິບກັນພຽງສ່ຳນີ້ເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ລູກຂໍກ່າວຄຳວ່າ ສະບາຍດີ. ສະບາຍດີ.